ສະບາຍດີທຸກທ່ານທຸກຄົນ, ມື້ນີ້ບ່າວມີຊິພາມາທ່ຽວ ພາມາເລາະມາເບິ່ງບັນຍາກາດເນາະ ບ່ອນສະຖານທີ່ກໍຄືວັດປ່າເນາະ, ວັດປ່າຢູ່ທາງບ້ານບ່າວບີເອງ. ອັນນີ້ກໍຄືບັນຍາກາດຕອນເຊົ້າ ຈະເປັນວັດປ່າບ່ອນປະຕິບັດທຳ. ກໍຄືຊ່ວງນີ້ກະຫຼັງຈາກອອກພັນສາແລ້ວກະບໍ່ມີພະສົງອົງຄະເຈົ້າຢູ່ ກະທ່ຽວໄປທ່ຽວມາເນາະ. ຫຼັງຈາກທີ່ເພິ່ນເຂົ້າພັນສາແລ້ວ ໃນລະດູຕະຫຼອດ 3 ເດືອນເພິ່ນກະປະຈຳຢູ່. ຫຼັງຈາກທີ່ອອກພັນສາເພິ່ນກະໄປວິເວກບ່ອນອື່ນ ໄປຫາໝູ່ຄະນະພໍ່ແມ່ຄູບາອາຈານປະຕິບັດທຳບ່ອນອື່ນ. ຫຼັງຈາກພັນສາເພິ່ນກໍບໍ່ໄດ້ຢູ່, ກໍຄືຫຼັງຈາກທີ່ເຂົ້າພັນສາແລ້ວເພິ່ນກໍມາປະຈຳຢູ່ຄືເກົ່າເນາະ. ອັນນີ້ກໍຄືບ່ອນອ້ອມຮອບບ່ອນປະຈຳເພິ່ນ, ບ່ອນທີ່ພັກ. ທາງຂ້າງຈະເປັນຫີນເນາະ, ຈະເປັນຫີນ ຫີນໃຫຍ່ໆ ພີ່ນ້ອງເອີຍ, ຈະເປັນຫີນ. ແຕ່ກ່ອນ ແຕ່ຄາວຍັງນ້ອຍກະ ເປັນເດັກນ້ອຍກະມາເບິ່ງ ເຂົາເອີ້ນວ່າ ອັນນັ້ນ ຮອຍງູເຫຼືອມຢູ່ແຖວນີ້ແຫຼະ, ແຕ່ວ່າບ່າວວີບໍ່ເຫັນຈັກຢູ່ໃສ. ມີຮອຍງູເຫຼືອມຢູ່ຫີນເນາະ. ອັນນີ້ຈະເປັນບັນຍາກາດທາງຂ້າງວັດ ເປັນປ່າ ປ່າເຂົາເຈົ້າຈູດໄຟເນາະ. ນີ້ເຫັນບໍ່ພີ່ນ້ອງ? ໂອ້ ສະຫງົບຮົ່ມເຢັນ ງຽບໆ ພີ່ນ້ອງເອີຍ. ມິດຈີດີ. ຄືສະໄໝແຕ່ກີ້ ແຕ່ສະໄໝບ່າວບີຍັງນ້ອຍ ກະມີຊາວບ້ານເພິ່ນມາເຈາະ ອັນນັ້ນ ເຈາະຖ້ຳນີ້ແຫຼະ ເປັນບ່ອນທີ່ພັກໃຫ້ຄູບາອາຈານເພິ່ນຢູ່ໃນເນາະ. ກະມີພະມີຫຍັງ ເປັນຫີນເປັນໄຫເນາະ ທີ່ເຂົາເຈົ້າຄົ້ນພົບເຫັນ ຈະເປັນຢູ່ວັດສະຖານີນີ້ແຫຼະ. ອັນນີ້ເພິ່ນກະຫຼາຍປີເນາະ. ສາລານີ້ກໍເປັນບ່ອນສັນເຂົ້າຂອງເພິ່ນເນາະ, ເພິ່ນກໍຈະສັນເຂົ້າແຕ່ພຽງຄາບດຽວເທົ່ານັ້ນ ຫຼືວ່າສັນເຂົ້າເອກາ. ອັນນີ້ຈະເປັນເດີ່ນວັດ, ອັນນີ້ເດີ່ນວັດເດີນີ້ເດີ. ສາລາເກົ່າເນາະ ສະໄໝແຕ່ບ່າວບີບໍ່ທັນເກີດພຸ້ນ, ດົນແລ້ວ 20 ກວ່າປີແລ້ວ ຊຸດໂຊມໄປຫຼາຍເຕີບ. ອັນນີ້ຈະເປັນອັນນັ້ນ ຫໍແຈກ, ຫໍແຈກເພິ່ນກຳລັງໜ້າຈະເຮັດແລ້ວແຫຼະ, ເປັນຫໍແຈກເສົາໄມ້ ຕາງລຸ່ມຈະເປັນປູນ. ອັນນີ້ກຳລັງເຮັດແລ້ວເນາະ ງາມໆເລີຍ. ບ່ອນປະຕິບັດທຳ ເວລາເພິ່ນເຂົ້າກຳ ເຂົ້າປະຕິວັດສະກຳ ຫຼືວ່າບ່ອນປະຕິບັດທຳ 3 ຄືນ ເພິ່ນກະຈະໄດ້ມານັ່ງ ຫຼືວ່າວັນສິນວັນພະ ເພິ່ນກະມາເຮັດທຳບຸນທຳທານຂອງອອກຕົນຍາດໂຍມຢູ່ສະຖານທີ່ແຫ່ງນີ້ເນາະ. ອັນນີ້ຈະເປັນສາລາເດີພີ່ນ້ອງເດີ ມີພະໃຫຍ່ອົງປະທານ. ຖັດລົງມາຈາກສາລາຈະເປັນກຸຕິຂອງພໍ່ແມ່ຄູບາອາຈານເພິ່ນປຸກໄວ້ເນາະ. ອັນນີ້ຈະເປັນກຸຕິເຄືອບສີສະແລັກເນາະ, ເປັນກຸຕິຫຼັງຄາສັງກະສີເຮັດໃໝ່ເນາະ, ເສົາກະແມ່ນເສົາກັນປວກ. ຢູ່ປ່າກະປວກຫຼາຍໆ ພີ່ນ້ອງເອີຍ. ຄັນບໍ່ເຮັດຈັ່ງຊີ້ກະບໍ່ໄດ້ນີ້ ປວກຫຼາຍ. ນີ້ ອັນນີ້ບໍລິເວນຮອບເນາະ ຈະມີບ່ອນເດີນຈົງກົມທາງຂ້າງ ບ່າວວິວໄດ້ຖ່າຍເບິ່ງ. ອັນນີ້ຈະເປັນອັນມາຕົ້ນໄມ້ ອັນນີ້ເພິ່ນປະໄວ້ເປັນບ່ອນຮົ່ມເຊົາເນາະ. ນີ້ຈະເປັນບັນຍາກາດບໍລິເວນວັດເນາະ ກະມີຕົ້ນໄມ້ຫຼາຍໆ ພີ່ນ້ອງເອີຍ. ນີ້ຕົ້ນໄມ້ ພໍດີຮົ່ມຕາມວັດປ່າເຮົາເນາະ ກະຊິຕ່າງກັບວັດບ້ານ. ນີ້ຈະເປັນບວກ ຫຼືວ່າໜອງເກົ່າເດ້ ນີ້ກະນ້ຳບໍ່ທັນມີ ຝົນກະຕົກ ກຳລັງຕົກ. ທາງບ່າວວີກຳລັງຍ່າງໄປທາງຫ້ອງນ້ຳ. ອັນນີ້ຈະເປັນຫ້ອງນ້ຳ ຫ້ອງນ້ຳເກົ່າ ບໍ່ຮູ້ວ່າເພິ່ນຍັງໃຊ້ໄດ້ຫຼືບໍ່ ເປັນຫ້ອງນ້ຳ ເປັນຫ້ອງນ້ຳເກົ່າ ກະສະພາບດີຕາມນີ້ເນາະ. ກະມີເຫັນສາມະເນນນ້ອຍອົງໜຶ່ງ ກະເລີຍຖາມເພິ່ນວ່າ ຄູບາອາຈານເພິ່ນບໍ່ຢູ່ ເພິ່ນໄປກິດນິມົນຕ່າງເມືອງ ຕ່າງແຂວງ ເພິ່ນກະມີແຕ່ໃຫ້ສາມະເນນເຝົ້າວັດ. ຄືທາງເຂດນີ້ເຂົາເຈົ້າກະເຮັດໄຮ່ເຮັດນາເຮັດສວນ ກະບໍ່ຄ່ອຍໄດ້ເຂົ້າວັດເຂົ້າວາ ຄັນບໍ່ຍາມບຸນໃຫຍ່ໆ ຕົວຢ່າງວ່າບຸນເຂົ້າພັນສາ ບຸນປະຈຳປີບໍ ເຂົາເຈົ້າກະຈຶ່ງໄດ້ມາເຮັດບຸນເນາະ. ອັນນີ້ຈະເປັນສາລາ ສາລາທາງເບື້ອງ ທາງຂ້າງເນາະ ທາງອັນນັ້ນເຂົ້າມາວັດ. ອັນນີ້ຈະເປັນສາລາ ສັງກະສີກະຢາກເກົ່າລະ. ອັນນີ້ແມ່ນຫຼາຍປີ ຫຼາຍປີເຕີບກວ່າຊິແລ້ວເນາະ ກະຖືວ່າໃຊ້ເວລາສົມຄວນ. ນີ້ຈະເປັນສາລາຫຼັງເກົ່າເນາະ ທີ່ເພິ່ນບໍ່ໄດ້ໃຊ້ແລ້ວ ກະຄືເປັນຕາມສະພາບ ຫຼາຍຟ້າຫຼາຍປີ. ຈະເປັນບໍລິເວນອ້ອມຮອບວັດເນາະ. ທາງໜ້າຈະເປັນຕົ້ນມ່ວງເນາະ, ຕົ້ນມ່ວງປ່າ, ກົກມ່ວງປ່າ. ບັນຍາກາດງຽບສະຫງົບ. ນີ້ບ່າວວີກໍຊິມາຖ່າຍ ຈະເປັນຫ້ອງນ້ຳເກົ່າ, ຫ້ອງນ້ຳທີ່ໃຊ້ບໍ່ໄດ້, ໜ້າຈະໃຊ້ບໍ່ໄດ້ແລ້ວ. ອັນນີ້ຫຼັງຄາບໍ່ມີຫ້ອງນ້ຳແລ້ວນີ້, ບໍ່ຮູ້ວ່າເພິ່ນມ້າງອອກກ່ອນບໍ່ ຫຼືວ່າເພິ່ນບໍ່ໄດ້ມຸງແຕ່ທຳອິດເນາະ. ອັນນີ້ຈະເປັນບ່ອນອາບນ້ຳຂອງພໍ່ແມ່ຄູອາຈານເພິ່ນ, ບ່ອນອາບນ້ຳ. ອັນນີ້ບ່ອນຖ່າຍໜັກຖ່າຍເບົາ ຈະເປັນນີ້ລະ ທາງເບື້ອງໃນເນາະ ກໍຊິມີໃບໄມ້ ໃບໄມ້ຕົກລົງ ເພາະວ່າຫຼັງຄາບໍ່ມີ ບໍ່ໄດ້ໃສ່ຫຼັງຄາ. ທາງຂ້າງເຫັນມີສັງກະສີເນາະ ມີສັງກະສີ ບໍ່ຮູ້ວ່າເພິ່ນມ້າງອອກບໍ່. ອັນນີ້ຈະເປັນທາງຫຼັງ ນີ້ຈະເປັນບ່ອນອາບນ້ຳ ບ່ອນສົງນ້ຳເພິ່ນວ່າ ເພິ່ນໃຊ້ຄຳສັບເພິ່ນວ່າບ່ອນສົງນ້ຳ. ອັນນີ້ກໍເປື້ອນເນາະ ເພາະວ່າບໍ່ໄດ້ໃສ່ ແລ້ວກໍອີກຢ່າງກໍຄືບໍ່ມີຫຼັງຄາອີກ ໃບໄມ້ຕົກລົງກໍຖືວ່າເປື້ອນ ເປັນໂປມ ໂປມທີ່ບໍ່ໄດ້ໃສ່ ໂປມຫ້າງ. ໂອ້ ເຫັນບໍ່ພີ່ນ້ອງ ອັນນີ້ຈະເປັນເຄືອເນາະ ຈະເປັນເຄືອ ເຄືອຄືຊິແມ່ນຫຼາຍປີເດ້. ໂອ້ ກາງຄືນຄືຊິເປັນບັນຍາກາດອີກແບບໜຶ່ງ ອັນນີ້ກາງເວັນເດ້. ອັນນີ້ບ່ອນສົມປູນເພິ່ນ ປາຖິ້ມອັນນີ້. ອັນນີ້ບັນຍາກາດທາງໄປຫ້ອງນ້ຳເນາະ. ນີ້ ບ່າວວີກຳລັງຍ່າງໄປຖ່າຍ ເປັນກຸຕິຍາວ ຫຼືວ່າເປັນບ່ອນສັນເຂົ້າເພິ່ນ ເອີ້ນອີກຢ່າງໜຶ່ງກໍຄືໂຮງສັນເນາະ ໂຮງສັນ ບ່ອນສັນເຂົ້າເພິ່ນ. ເບິ່ງສະພາບກໍຄືບໍ່ໄດ້ໃຊ້ແລ້ວ. ອັນນີ້ກໍຄືປວກຂຶ້ນ ປວກຂຶ້ນເສົາ ເຕັມເບິດຂ້າງເບິດ ເບິດເສົາ ໄມ້ແປ້ນກໍກິນປວກ. ໂອ້ ເທິງໆກໍກິນຄືກັນ. ສັງກະສີ ສັງກະສີກໍຮົ່ວເນາະ ຖືກໃບໄມ້ຫຼາຍຟ້າຫຼາຍປີ. ອັນນີ້ເພິ່ນເປັນໂຮງສັນ ເພິ່ນບໍ່ໄດ້ໃຊ້ແລ້ວປັດຈຸບັນ. ມື້ນີ້ບ່າວວີກໍໄດ້ພາພີ່ພານ້ອງທຸກທ່ານທຸກຄົນມາທ່ຽວມາຊົມບັນຍາກາດວັດປ່າທາງບ້ານຂ້າພະເຈົ້າ ມາເບິ່ງທີ່ພັກທີ່ອາໄສ. ເພິ່ນກະບໍ່ໄດ້ຕິດຢູ່ນຳວັດຖຸ ກະເປັນພຽງສະຖານທີ່ເປັນວັດ ບ່ອນເຜົາກິເລດ ບ່ອນປະຕິບັດທຳຂອງເພິ່ນ. ກະຂໍອະນຸໂມທະນາບຸນກຸສົນທີ່ເພິ່ນໄດ້ບຳເພັນມາ ແລະກະເປັນເນື້ອນາບຸນຂອງອອກຕົນຍາດໂຍມ. EP ໜ້າພໍ້ກັນໃໝ່. ມື້ນີ້ຂໍກ່າວຄຳວ່າສະບາຍດີ.